ທີ່ຢູ່ໃນລັດມະຫາລາຊະຕຣາຂອງປະເທດອິນເດຍທັງໝົດ ລ້ວນແຕ່ເປັນຜູ້ປະກອບທຸລະກິດລາຍໃໝ່ ກ່ອນເລີ່ມຕົ້ນດຳເນີນທຸລະກິດຂອງພວກເຂົາ. ແຕ່ດຽວນີ້ພວກເຂົາກຳລັງໄດ້ຮັບຜົນປະໂຫຍດຈາກໂຄງການໃໝ່, ເບິ່ງແມ່ນການນຳເອົາທະນາຄານລົງສູ່ປະຊາຊົນຜູ້ທຸກຍາກ, ໂດຍສະເພາະແມ່ນແມ່ຍິງ. ອໍໂອລີດີວາຈີ ແມ່ນເມືອງໜຶ່ງທີ່ຢູ່ໃນຊົນນະບົດ, ມີປະຊາກອນອາໄສຢູ່ປະມານ 2000 ຄົນ. ຊີວິດການເປັນຢູ່ຂອງປະຊາຊົນຫຼາຍໆຄົນແມ່ນໄດ້ຮັບການປັບປຸງໃຫ້ດີຂຶ້ນຈາກໂຄງການກູ້ຢືມ, ເຊິ່ງດຳເນີນງານໂດຍທະນາຄານແຫ່ງຊາດຂອງອິນເດຍເພື່ອການກະເສດ ແລະ ການພັດທະນາຊົນນະບົດ ແລະ ໄດ້ຮັບການສະໜັບສະໜູນຈາກກອງທຶນສົ່ງເສີມການກະເສດ ແລະ ການພັດທະນາສາກົນ ໄອຟັດ. ຈຸດປະສົງຫຼັກຂອງໂຄງການດັ່ງກ່າວ ແມ່ນການລວບລວມເອົາຜູ້ຍິງມາຈັດຕັ້ງເປັນກຸ່ມສະຫະກອນເພື່ອຊ່ວຍເຫຼືອເຊິ່ງກັນແລະກັນ. ແຕ່ລະກຸ່ມທຳໜ້າທີ່ເປັນສະມາຄົມສິນເຊື່ອຂະໜາດນ້ອຍ, ເຊິ່ງຜູ້ຍິງຈະຕ້ອງເສຍເງິນຈຳນວນໜຶ່ງໃຫ້ແກ່ສະມາຄົມໃນແຕ່ລະອາທິດ. ຜູ້ນຳກຸ່ມຈະໄດ້ຮັບການຝຶກອົບຮົມການເຮັດບັນຊີ ແລະ ເປັນຜູ້ຕິດຕາມກວດສອບການໃຫ້ກູ້ຢືມເງິນທີ່ຍັງເຫຼືອທີ່ສະມາຊິກຢືມໄປຈາກກຸ່ມ. ກົດລະບຽບຂອງກຸ່ມກຸ້ມຕົນເອງ ຈາກການທີ່ມີສ່ວນຮ່ວມຂອງທະນາຄານ ແລະ ການພັດທະນາໝູ່ບ້ານອື່ນໆ. ສະມາຊິກຂອງກຸ່ມເຫຼົ່ານີ້ນະ ເຄີຍເປັນຄົນທີ່ຂີ້ອາຍຫຼາຍ ແລະ ກໍບໍ່ມັກທີ່ຈະອອກນອກບ້ານ. ແຕ່ເມື່ອມີການມີສ່ວນຮ່ວມໃນກຸ່ມແລ້ວ, ພວກເຂົາໄດ້ກາຍເປັນຄົນທີ່ກ້າຫານ ແລະ ກໍເຮັດໄດ້ຫຼາຍໆຢ່າງ ແລະ ສາມາດອະທິບາຍສິ່ງຕ່າງໆໄດ້. ສະມາຊິກຈາກກຸ່ມຕ່າງໆ ຝາກເງິນແບບປະຢັດສູ່ສາຂາທີ່ຕັ້ງຢູ່ໃກ້ບ້ານຂອງເຂົາເຈົ້າ. ເງິນກູ້ຢືມງວດທຳອິດທີ່ສະມາຊິກເອົາໄປ ແມ່ນເພື່ອຕອບສະໜອງຄວາມຕ້ອງການຂັ້ນພື້ນຖານ. ງວດທີສອງ ແມ່ນຈະໃຫ້ຢືມໄປເຮັດທຸລະກິດ. ທັນທີທີ່ເລີ່ມທຸລະກິດ, ພວກເຂົາອາດຈະຂໍຢືມເງິນໄດ້ຫຼາຍກວ່າເດີມຈາກທະນາຄານ, ໂດຍຜ່ານຄະນະກຳມະການບ້ານເປັນຜູ້ສະເໜີຕໍ່ໄປ. ນີ້ຈະເປັນສິ່ງທີ່ຮັບປະກັນໃຫ້ແກ່ທະນາຄານອັດຕາການຈ່າຍເງິນຄືນຄື 100 ສ່ວນຮ້ອຍ. ກິດຈະການການເຮັດຄັນຮົ່ມໄດ້ດຳເນີນໄປໂດຍກຸ່ມແມ່ຍິງກຸ່ມໜຶ່ງ, ເປັນການເລີ່ມຕົ້ນທີ່ດີທາງໜຶ່ງອີກ. ຖ້າທ່ານເປັນມືໃໝ່ໃນການເຮັດທຸລະກິດ, ທ່ານສາມາດສ້າງຄວາມໝັ້ນໃຈດ້ວຍການເຮັດວຽກຮ່ວມກັບຄົນອື່ນ. ການພັດທະນາຄົນງານຊ່ວຍໃຫ້ເຂົາເຈົ້າໄດ້ລ່ຽງແນວຄິດໃນຕອນຕົ້ນ ແລະ ບໍ່ໄດ້ຄິດໄລ່ດອກເບ້ຍເງິນກູ້ຢືມໃຫ້ໂຄງການແຕ່ຢ່າງໃດ. ກຸ່ມຕ່າງໆຈະຢືມເງິນຈາກທະນາຄານໃນອະນາຄົດ. पूर्वी अगदी फक्त घरकामच करत होते आणि जास्त काही ज्ञान नव्हतं, बाहेरची माहिती नव्हती. ຂ້ອຍໄດ້ເລີກກັບຜົວ ແລະ ກ່ອນທີ່ຂ້ອຍຈະໄດ້ເຂົ້າຮ່ວມກຸ່ມ, ຂ້ອຍເບື່ອວຽກເຮືອນທີ່ໜ້າເບື່ອ ແລະ ຂ້ອຍກໍໄດ້ຮັບການຝຶກອົບຮົມການບັນຊີ ແລະ ໄດ້ຮ່ວມກັບແມ່ຍິງຄົນອື່ນໆ. ຂ້ອຍໄດ້ຫຼາຍຢ່າງຈາກການຝຶກອົບຮົມນີ້. कसं एकदम हे होऊन जातं ते मला या गटात आल्यानंतर कळलं.